ວັນທີ 3 ພະຈິກ 2025 ນີ້, ບໍລິສັດສຸກມີໄຊຈຳກັດ ແລະ ຫ້ອງການສະຫະພັນແມ່ຍິງກອງທັບ ໄດ້ມອບເຄື່ອງຊຸກຍູ້ໃຫ້ບັນດາກ້ອນສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຢູ່ທີ່ກອງພັນຍິງປືນ 199. ຕາງໜ້າກ່າວມອບໂດຍສະຫາຍພັນເອກ ນາງຫຼ້າ ຄຸນນະວົງສາ ຮອງຫົວໜ້າຫ້ອງການສະຫະພັນແມ່ຍິງກອງທັບ ແລະ ຕາງໜ້າຮັບໂດຍສະຫາຍພັນເອກ ພອນແກ້ວ ສຸລິວັນວົງສາ ຫົວໜ້າການທະຫານກອງພັນຍິງປືນ 199 ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ເຄື່ອງທີ່ນຳມາມອບໃນຄັ້ງນີ້ມີເຄື່ອງບໍລິໂພກລວມມູນຄ່າ 31 ລ້ານກວ່າກີບ ເພື່ອເປັນການປະກອບສ່ວນຊຸກຍູ້ ແລະ ໃຫ້ກຳລັງໃຈພະນັກງານນັກຮົບໃນກ້ອນກຳລັງສວນສະໜາມ ໃຫ້ມີຄວາມກະຕືລືລົ້ນ, ອົດທົນຜ່ານຜ່າຄວາມຫຍຸ້ງຍາກໃນໄລຍະການຮັດແອບເດີນສວນສະໜາມ ໃຫ້ມີຄວາມເປັນເອກະພາບງົດງາມ, ຄ່ອງແຄ້ວ ແລະ ໄດ້ຮັບໝາກຜົນສູງ. ສະຫາຍພັນເອກ ພອນແກ້ວ ສຸລິວັນວົງສາ ໄດ້ສະແດງຄວາມຂອບໃຈຕໍ່ບໍລິສັດສຸກມີໄຊຈຳກັດ ແລະ ຫ້ອງການສະຫະພັນແມ່ຍິງກອງທັບ ທີ່ເຫັນໄດ້ເຖິງຄວາມສຳຄັນຂອງວຽກງານຝຶກຊ້ອມຮັດແອບເດີນສວນສະໜາມໃນຄັ້ງນີ້.